ກໍລະນີອາຈານບໍ່ໃຫ້ຈົດບົດໂຈດມາ ອາຈານແຕ້ມໃຫ້ເລີຍ ພວກເຈົ້າກໍໄລ່ຕາມທີ່ອາຈານແຕ້ມໃຫ້. ອັນນີ້ເງິນລົງທຶນເບື້ອງຕົ້ນແມ່ນບໍ່ນີ້? ແມ່ນ ໂອເຄ. ອັນນີ້ເດືອນທີ 1 ເດືອນທີ 2 ຫຼືວ່າເປັນປີກໍແລ້ວແຕ່ ເດືອນ 1 ເດືອນ 2 5 ເດືອນ ຈ່າຍໄປ 6,000 ອີກເດືອນທີ 4 ເດືອນທີ 7 ເດືອນທີ 8 ເດືອນທີ 9 ເດືອນທີ 10 ຈ່າຍໄປ ຄ່າສັກແລ້ວແຕ່ 11 ຮອດ 15 ຈ່າຍໄປ 2,000 ໄອ້ເທົ່າ 5 ເປີເຊັນ. ອັນນີ້ບົດໂຈດມີຢູ່ເດ້ ບົດໂຈດເຂົາຢູ່ນີ້ເດ້. ເອົາ ຄັນອາຈານວ່າໃຫ້ແຕ້ມ ເຊັ່ນ ແຄຊໂຟລໄດ້ແຕ້ມ ອາຈານກໍໃຫ້ຄະແນນຂອງແຕ້ມ. ບໍລິສັດອະສັງຫາລິມະຊັບມີບ້ານ ມີເຮືອນຈັດສັນສອງແບບຂາຍແກ່ລູກຄ້າ ຮູ້ວ່າຮູບແບບທີໜຶ່ງມີລາຄາຖືກກວ່າຮູບແບບທີສອງ ໂອ້ P1 ນ້ອຍກວ່າ P2 ປະມານ 20 ເປີເຊັນ P1 ນ້ອຍກວ່າ P2 20 ເປີເຊັນ. ສຳລັບຮູບແບບທີສອງນີ້ ຖ້າຊື້ແບບຈ່າຍຜ່ອນ ແມ່ນຂາຍດັ່ງນີ້ ຕ້ອງຈ່າຍເງິນສົດໃນເວລາທີ່ຕົກລົງກັນໄວ້ 30,000 ໂດລາ ຕົວ P 30,000. ຫຼັງຈາກນັ້ນໃຫ້ຈ່າຍຜ່ອນເປັນລາຍປີ ພາຍໃນກຳນົດ 15 ປີ ປີທີ 1 ຮອດປີທີ 5 ຈ່າຍໄປ 6,000 ເຫັນບໍ່ ເປັນປີ ອາຈານວ່າເປັນປີ ເດືອນກໍໄດ້ຈ້ະ. ເລກ 1 ຮອດເລກ 6 ຈ່າຍຢູ່ ເລກ 1 ຮອດເລກ 5 ຈ່າຍຢູ່ 6,000. ເລກ 6 ຮອດເລກ 10 ຈ່າຍຢູ່ 4,000. ເລກ 11 ຮອດເລກ 15 ຈ່າຍຢູ່ 2,000 ໂດຍທີ່ໄດ້ອັດຕາດອກເບ້ຍ 5 ເປີເຊັນຕໍ່ປີ. ຖາມວ່າເຮືອນແບບທີໜຶ່ງ ຖ້າຊື້ແບບຈ່າຍຄົບຖ້ວນເລີຍ ຈ່າຍເປັນເງິນສົດເທົ່າໃດ? ບົດຊິເຈົ້າ ແລະ ນັ້ນເປັນແຕ້ມຮູບ ເຊັ່ນ ແຄຊໂຟລໄດແກຣມ ອາຈານກໍເລີ່ມໃຫ້ຄະແນນໄປແລ້ວນີ້ ໃຫ້ 10 ຄະແນນ. ສົມມຸດວ່າແຕ້ມຮູບລະລາ ແຕ້ມຮູບຖືກ ໃຫ້ 10 ຄະແນນ ຂຽນອີ່ສັງໃສ່ພ້ອມ. ຖ້າວ່າທີ່ໄດ້ຖືກ ອາຈານກໍໃຫ້ເຕັມນີ້ ບໍ່ທີ່ໄດ້ຖືກນີ້. ເຮົາຈະຊິໄລ່ອັນນີ້ໄດ້ ເຮົາຕ້ອງແຕ້ມຮູບໃຫ້ມັນຖືກ ເຮົາກໍໄລ່ຕາມຮູບ. ອໍ ໄລ່ໄປເທື່ອລະງວດ ເທື່ອລະງວດ. ຄິດດອກເບ້ 5 ເປີເຊັນແມ່ນບໍ່ນີ້ 15 2,000 ເຮົາໄລ່ສອງນີ້ນະ ຄັນຕາມຮູບນີ້ມັນມີສອງກໍ ເຮົາວ່າມັນມີ 2,000 4,000 6,000 ເຮົາຕັດເອົາສອງກ່ອນ ເພາະວ່າຕັ້ງແຕ່ເລກ 1 ຮອດເລກ 15 ນີ້ ເທົ່າກັນ 2,000 ແມ່ນບໍ່? ໂດຍ. ເຮົາຕັດ 2,000 ກ່ອນ ແມ່ນບໍ່? ວິທີທີ່ໄລ່ງ່າຍ ຫຼືວ່າຈະຊິບວກເທື່ອລະຫົກ ເທື່ອລະສີ່ ເທື່ອລະສອງໄປກໍໄດ້. ວິທີທີ່ໄລ່ງ່າຍມັນສັ້ນແມ່ນບໍ່ນີ້? 2,000 ກ່ອນ 15 ໂຕເລີຍນີ້. ອັນແລ້ວກໍບາດນີ້ໂຕທີ 1 ຮອດໂຕທີ 10 4,000 ແມ່ນບໍ່? ແລ້ວກໍຕັດມາອີກ 4,000 ເຫັນຢູ່ຕິໂຕນີ້? ເຮົາໄດ້ແລ້ວ 2,000 ເຮົາມາບວກອີກສອງເປັນສີ່ແມ່ນບໍ່? ເດ້ ນີ້ຕົວເລກ ນີ້ ອັນຕົວນີ້ນີ້ 2,000 ໝົດຮູບນີ້ນີ້ 2,000 ເທົ່າກັນໝົດນີ້. ອໍ ເອົາເສັ້ນນີ້ເຫັນບໍ່ນີ້ ເທົ່າກັນໝົດເລີຍແມ່ນບໍ່? ອັນທີໜຶ່ງ ອັນທີສອງ ທີໜຶ່ງຫາຕົວນີ້ນີ້ ຮອດເລກ 10 ນີ້ 4,000 ແມ່ນບໍ່? ແມ່ນ. ເຮົາໄດ້ໄປແລ້ວ 2,000 ແມ່ນບໍ່ລະ? ມາບວກຕື່ມ 2,000 ແຕ່ 10 ແມ່ນບໍ່ນີ້? ເຫັນບໍ່? ເປັນ 4,000 ບໍ່? ອັນສຸດທ້າຍບາດນີ້ນະ ຮອດເລກ 1 ຮອດເລກ 5 ບວກຕື່ມອີກ 2,000 ແມ່ນຕິ? ເພາະວ່າຕົວເກົ່າມັນມີແຕ່ສີ່ເດ້ ເປັນຫົກແມ່ນບໍ່ນີ້? ຫຼືພວກເຈົ້າຊິໄລ່ເທື່ອລະຫວ່າງ ເທື່ອລະຫວ່າງກໍແລ້ວແຕ່ ອອກເທົ່າກັນ. ແຕ່ວິທີນີ້ຖືວ່າສັ້ນສຸດເລີຍນີ້ນະ ງ່າຍສຸດອີກ. ກໍຄືໄລ່ແບບ 1 ຫາ 15 ເຮົາໄດ້ 2,000 ແລ້ວມາບວກອີກເປັນ 1 ຫາ 10 ໄດ້ອີກ 2,000 1 ຫາ 5 ອີກ 2,000 ເປັນສາມງວດ. ສາມງວດ ຄົບເລີຍເດ້ນີ້ ຄົບບໍ່? ເອົາໄປມາບວກຕົວ 30,000 ເອົາຕົວ 30,000 ບວກຕົວແລກ. ມາບວກໃສ່ເດ້ ຕົວນີ້ ເອົາຄ່າແຕ່ລະເດືອນໃສ່. ແມ່ນແລ້ວ ອັນນີ້ເປັນບົດເສັງບົດງ່າຍຂອງເຈົ້າ. ຜູ້ໃດຢາກໄດ້ຈັ່ງໃດກໍໄດ້. ບໍ່ໄດ້ໃຫ້ມັນຖືກ. ຄືຕົວຢ່າງທີ 10 ນີ້ຄືກັນ ທະນາຄານນີ້ຄືກັນ ນີ້ ໃຫ້ເຈົ້າແຕ້ມມາ ນີ້ ໂອ້ ຕົວນີ້ແຮງເຈັບເສັ້ນນີ້ຕັກ ອັນນີ້ ກ່ອນຈະຊິເຂົ້າໃຈຕົວນີ້ ຈະຕ້ອງອ່ານຕົວນີ້ກ່ອນ. ລອງປິດຕົວນີ້ໄວ້ ໄປແຕ້ມວ່າມັນຊິຄືນີ້ບໍ່? ລອງເດີ. ເພາະວ່າແຕ້ມນີ້ປຸບ ອາຈານໃຫ້ຄະແນນເລີຍນີ້. ນີ້ ເອົາຕົວນີ້ກ່ອນນີ້ ລອງມາແຕ້ມເບິ່ງ. ອັນນີ້ກໍເປັນບົດເສັງນັກສຶກສາ ອາຈານແກ້ໄວ້ ແກ້ໄວ້ເນາະ. ສຳລັບບົດທີ 7 ນີ້ໝົດເທົ່ານີ້. ຊົ່ວໂມງໜ້ານີ້ໄປບົດທີ 8.